ສະບາຍດີພີ່ນ້ອງໝົດສຸຜູ້ສຸຄົນ ມາເລາະຊື້ແນວກິນເດີພີ່ນ້ອງເດີ ເລາະຊື້ແນວກິນ ແຕ່ວ່າ ກະປູ ເຮັດກະປູດອງເນາະ ລະມົນລາວເຮັດເປັນ ເຮົາເຮັດບໍ່ເປັນພີ່ນ້ອງເອີຍ ເລາະເບິ່ງກ່ອນ ມາກັບທ້າວອັນນີ້ພີ່ນ້ອງ ອໍໂຕ້ເດີພີ່ນ້ອງເດີ. ເອົາຫຍັງເນາະ ປາເຄັງບໍ່ ຫອຍບໍ່ ຫອຍເດີ ຫອຍຖ້ວຍລະ 10 ຖ້ວຍລະ 10 ສາມຖ້ວຍ 25 ແດງກຳລັງຄືບໍ່ໄປແກ່ ເອົາຫຍັງ ນ້ຳແດງມັນຄືເບຍແຫຼະ ຊື້ບັກກະມົງເດີ ເດີ ເດີແມ່ ແປັບໜຶ່ງແມ່ຕູ້ ເອົາໃຫ້ເຂົາ ມັນຍັງເມົາໄປກິນເລີຍ ເຮັດຫຍັງ ເຮັດຫຍັງ ແມ່ນຫຍັງລູກ ຢາກໄດ້ປາບໍ່? ໄກ່ເປັດລູກ ໄກ່ ໄກ່ເຮົາກໍມີລູກ. ໝົດແລ້ວ ສຸດແລ້ວພີ່ນ້ອງເອີຍ ເຂົ້າກ່ຳກະເປັນຖົງເປັນຖົງ ລູກກໍ ປານີ້ມາປີ້ງເນາະ ນັ້ນລະບໍ່ ປີ້ງຕຳໝາກຖົ່ວ ດູດິ ຂາຍແນວໃດອັນນີ້ຫະ ບໍ່ ຂາຍແນວໃດນີ້? ພູດ 25 ເຈົ້າບໍ່ຈາວ່າ ບໍ່ໄດ້ເຈັບໃຫຍ່ບໍ່? ລົດໄດ້ລູກ ລົດໄດ້ ໂນ ໂນ ຄືກັນໝົດບໍ່ນີ້? 25 ຊື້ມາປີ້ງ ຕຳໝາກຖົ່ວເນາະ ປາໜອງບໍ່ນີ້ຫະ? ຄ່ຳມັນກໍເຢັນແຫຼະປາ ເຈົ້າມີປາບໍ່? ຮະ? ເຈົ້າມີປາຕົວໜຶ່ງບໍ່? ນີ້ແຫຼະ ນີ້ປາ ນີ້ເຫັນນີ້ ນີ້ບໍ່? ອອກເລກຫຍັງ? ເລກປາ ອອກເລກປາ ຊື້ປາໄປກິນ. ຜູ້ຄ້ານີ້ຂາຍ 50 ບໍ່ວ່າ 50,000 ຜູ້ຄ້ານີ້ຂາຍ 30 30 ເວົ້າອີກໄວ້ນະ ໂຕລະພັນໂຕນີ້ ຕິດໂລບໍ່? ແມ່ຄ້າຫຍອກພໍ່ຄ້າພີ່ນ້ອງ ໄປ ໄປພຸ້ນ ໄປຍ່າງເລາະອີກລູກ ອັນນີ້ເປັນໂຊນທາງນອກເດີພີ່ນ້ອງເດີ ໂຊນທາງນອກ ໝູແດງກໍຍັງເປັນອັນນັ້ນ ອັນນີ້ເກັບເອົາ ງາກທັງແວ່ນຕາທັງ ໂອ້ ເບິ່ງກົບນະ ອູ້ ເປັດລູກ ກົບອັນນະຫະ ມັດເທົ່າໃດວະ? ເທົ່າໃດບໍ່ກົບມາ? 55 ໂອ້ 55 ປະ ມີຢູ່ພີ່ນ້ອງເອີຍ ຍັງ ຫອຍຂົວ ໂອ້ຍ ລູກບໍ່ເຮັດລູກ. ຂຽດລູກ ອັນນີ້ຫະ ຂຽດ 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 ມັນຢາກໄດ້ໄປຫຼິ້ນ ອໍໂຕ້ນະ. ບໍ່ລູກເນາະ ມັນຢາກໄດ້ໄປຫຼິ້ນ. ໄດ້ໄປຫຼິ້ນ ໂຊນທາງນອກ ຄົນຂາຍເຄື່ອງຫຼາຍໆນະພີ່ນ້ອງເອີຍ. ປ້າ ປາຄໍ່ເນາະ ຄໍ່ໃຫຍ່ ດູດໜອງ ດູດໜອງ ໂລເທົ່າໃດປາຄໍ່ນີ້? ໂລລະແສນ ໂລລະແສນ ສ່ຳກັນກັບອຽນເລີຍ ອຽນກໍໂລລະແສນ. ໂອ້ຍ ຢາກເບິ່ງເທົ່າໃດອັນນີ້ ນີ້ນະ ເບິ່ງເຂົາ ໂອ້ ໄປລູກ ໄປ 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 ໄປ. ໄປຍ່າງລູກ ດຽວປ້ານີ້ເອົາມາປີ້ງ ໄປ ໄປໄດ້ ໄປໄດ້ ຍ່າງໄດ້ ຍ່າງໄດ້ ຊື້ໝາກຖົ່ວໃຫ້ມາຕຳອີກບັດນີ້ ມາ ໄປ ຍ່າງ. ຍ່າງລູກຍ່າງ ຢາກໄດ້ໄກ່ບັດນີ້ບໍ່ໄດ້ ອຸ້ຍໄດ້ ຄັນມານຳນັ້ນແນວນີ້ແຫຼະ ຈະ ບໍ່ໄດ້ພໍ້ກັນດົນແລ້ວ ນັ້ນລະບໍ່ ພໍ້ກັນດົນລະ. ຂຽດລູກ ອັນນີ້ຫາ ຂຽດ ກົບ ອັນນີ້ໄປ ກົບ ກົບ ອັນນີ້ຫາ ກົບ ອົບ ອົບ ລູກເອີຍ ໄປ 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 ຍ່າງ ຍ່າງ ຍ່າງ. ຕາຍນັ້ນນີ້ ເລີກເດີ ເລີກເດີ ສົ່ງລູກນ້ອຍເດີ ສົ່ງລູກນ້ອຍ. ກະປູໄດ໋ລູກ ປູນີ້ຫະ 10,000 ນະ ຫັ້ນ ຄຸລະ 10,000 ແມ່ນ 10,000 ໂລ ເອີ ຊອຍ ຫຍັງລູກ? ອຸ້ຍ ມັນໜີບມືເດີ ເດີ ມັນໜີບມືເດີ. ຈັບມາ ຂອບໃຈ. ໄປລູກ ໄປ ໄປ ຍ່າງ ຍ່າງ. ໂຕໜີບໃສ່ໄມ້ພັດ ໂຕແມ່ເນາະ. ເອີ ອັນຊື້ໄປຕຳໃສ່ໝາກຫຸ່ງໝາກຫອຍ. ໜໍ່ໄມ້ພີ່ນ້ອງ ແກງ ສ່ຳຈູງງົວຈູງຄວາຍ. ເອີ ນັ່ງລົງ ນີ້ ເອົາແລ້ວ ເອົາແລ້ວນີ້ເດ້ ສະ ຊື້ເດ້ນີ້ລູກ ຊື້ລະເດ້ນີ້. ແມ່ 20,000 ເຈັດ ຊື້ລະເດ້ນີ້ ຊື້ລະເດ້ນີ້ ນີ້. ນີ້ກໍເປັນໂຊນທາງໃນເດີພີ່ນ້ອງເອີຍ ໂຊນທາງໃນ ຮະ ໂນ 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 ຊື້ໄປແລ້ວກໍບໍ່ໄດ້ກິນ ໝາກມັງກອນນະ. ໄປ ຍ່າງ ຍ່າງ ຍ່າງ. ມາພີ້ລູກ ມາພີ້ ໂຕເອີຍ ມາພີ້ມາ. ຊື້ຈ້າມຊື້ປີ້ງ ຍັງຊື້ເມືອກະຍັງຢູ່ ປັກຕິກ. ເອີ ໂພດອີ່ຫຼີໃດ ຂະໜາດໃຫ້ຖືມານຳຍັງອັນນັ້ນຢູ່ນີ້. ໄປ ໄປ. ປີ້ງຊື້ຈ້າມ ປາສົ້ມ ຂາຍຖົງແນວໃດເນາະນີ້? ມາລູກ ປະ ນີ້ ແມ່ຊິຊື້ປານີ້ລູກນີ້ 25,000. ແຊບບໍ່? ໂຕນີ້ປານັ້ນເນາະ ໂຕນີ້ປາເກັດ ໂຕນີ້ປາໜັງ. ເຈົ້າອັນນັ້ນມີອັນນັ້ນວ່າໂອນໄດ້ ຊິໂອນໃຫ້ໄດ້ ມີແຕ່ເອຊີລິດາ. ໂອນໄດ້ແລ້ວວະ ເອຊີລິດານະ ໄດ້ ສອງຖົງ ເອົາຖົງ ເອົາສອງຖົງ. ປີ້ງຊື້ຈ້າມກ່ອນ ຂາຍນະເດີ ປີ້ງຕັບ ປີ້ງເຕີບ ປີ້ງຕັບ 10,000 ບໍ? ປີ້ງຕັບ ຕັບໝູ ຕັບໄກ່ເບິ່ງນະ ປີ້ງຕັບໄກ່ ອັນນີ້ກໍຕັບໝູຄືກັນບໍ? ອັນນີ້ຕັບໄກ່ ຕັບໝູກັນ ຊື້ໄປໃຫ້ລູກກິນ. ເອົາສອງປີ້ງ ຈັກເງິນບໍ່ພໍຈັກ. ເອີ ຊື້ຊ່ອຍແມ່ເຖົ້າພີ່ນ້ອງ. ໄດ້ແລ້ວຮຽບຮ້ອຍ ໄປ ບາດນີ້ ເຂັດແກ້ກົນເອົາໄດ້ພີ່ນ້ອງເອີຍ ໃຫ້ເພິ່ນຖືລົດ ໃຊ່ລະລົດເດ້ລູກ ລົດເດ້ບັກຫຼ້າ ເອົາແຫຼະ ເອີ ລົດສອງຄັນ ຄິດວ່າຖືລົດເຄື່ອງຫຼິ້ນມາແລ້ວຊິ ຈະຊິບໍ່ເຫັນ ຈະຊິບໍ່ຢາກໄດ້ວ່າ ພັດວ່າ ມາພີ້ລູກ ມາພີ້ ມາພີ້ ເອົາໄປໃສ່ນະ ເອົາພີ້ ມາພີ້. ມາພີ້ລູກ ມາພີ້ ໂຕເອີຍ ໄລມາ ຂຶ້ນແຕ່ວານນີ້ ໄດ້ກຳໄລແຕ່ວານນີ້ ໄດ້ຫຍັງອັນນະບໍ່? ຮະ? ໄດ້ໂລດ ຍ່າງກ່ອນໄດ້ໄໝ? ຍ່າງໄດ້ໄໝ? ຍ່າງກັນ ໃຫ້ຖືມານຳໄດ໋ ຢ້ານວ່າເຫັນນັ້ນເຫັນນີ້ຢາກໄດ້ ຍັງຢາກໄດ້ຄືເກົ່າ. ໄປຍ່າງ. ໂອ້ຍ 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 ໂອ້ຍ. ໄປ ໄປ ຍ່າງ ຍ່າງ. ເຈົ້າໄປເບິ່ງດູ ເຮົາກໍຍັງບໍ່ໄດ້ກວດຄືກັນ. ໂອ້ຍ ເຕະໄປ ເອົາ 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 ຍ່າງໃສ່ລົດຢູ່ໃສເນາະ? ນີ້ຈັບໂລດໃດ໋. ບໍ່ລູກ ນີ້ຄົນໃນມືເຈົ້າເດ້ຊານ ໃນມືເຈົ້າຫັ້ນເດ້ລູກ ຫັ້ນເດ້ ຖິ້ມແຫຼະ. ໂລເທົ່າໃດ? ໂລເທົ່າໃດ? 45 ຈ້າ. 45 ລະບໍ? 45 ຈ້າ. ເອົາໝົດເລີຍແມ່ ສອງໂຕງ່າຍນະ. ເອົາສອງໂຕນ້ອຍເນາະ. ເອົາໂລໜຶ່ງເດີ. ໂດຍ. ກໍຢ່າເອົາຕົວໃນ ເຂົາສ່ຳເງິນເຈົ້າຫັ້ນແລ້ວ ອັນໃດກໍບໍ່ເອົາ ອັນໃດກໍບໍ່ເອົາ ໃຫ້ໄດ້ຈັ່ງຊິໄດ້ຂາຍ. ໂອ້ຍ ຂາຍເຄື່ອງ ສອງໂຕນີ້ 100,000 ສອງໂຕເນາະ. ປາທູບໍ່ເອົາ. ໂຕໜຶ່ງກໍ 50. ເອົ້າ. ໂອ້ຍ ຍ່າເອີຍ ປາມັນນະ ເອົາເທົ່າໃດເຮີ້ຍ? ໂລໜຶ່ງເຮີ້ຍ ເທົ່າໃດນະຫະ? ອັນນີ້ມັນໂລປາຍ ເອົາ 70 ມັນນະ. ຮະ ເອົາອອກອີກ. ຊື້ມາໃຫ້ລູກພີ່ນ້ອງເອີຍ ຊື້ປີ້ງຕັບກັບອັນນີ້ແຫຼະ ມັນບໍ່ທັນມື້ເຊົ້ານີ້ ກັບຂະໜົມໃຫ້ນ້ອງບອນ. ບອນເອີຍ ເອົາກິນໜ່ອຍລູກໄວ້. ຍັງກຳລັງນັ່ງຮຽນຢູ່ພີ່ນ້ອງເອີຍ. ອອໂຕ້ໃຫຍ່ໄວໆ ແລ້ວກໍມາຮຽນນຳອ້າຍໄວໆ. ເອົາຂະໜົມເດີ ແມ່ຊື້ຂະໜົມໃຫ້ກັບຂອງກິນ ລະເງິນບໍ່ເອົາກໍຢ່າ ເຫັນບໍ່? ເກັ່ງຫຼາຍ ຕັ້ງໃຈລູກເດີ. ເອົາ ທ້າວນະ ເຂົ້າໄປນຳອ້າຍ. ເອົາ ສົງໄສຢາກຮຽນ. ອອກມາລູກ ອອກມາ ອ້າຍຮຽນໄວໆ ເມືອໄດ້ນີ້ນະ. ໄປເລີຍ ເມືອ ໄປລູກ ໄປ. ພີ້ ຂະໜົມເຈົ້າຢູ່ພີ້ ຂະໜົມເຈົ້າຢູ່ພີ້ລູກ ຂະໜົມຢູ່ພີ້ ມາເອົາໄວໆ ໄວ. ໄປກວນອ້າຍ ມານະເຮີ້ຍ ຄູຮ້າຍເດ້ນີ້ນະ ຄູຢູ່ນີ້ນະ ໄວໆ ໄວ. ໄປເລີຍ ເມືອກໍເມືອປະກໍເດີ ຢ່າເອົາອ້າຍເມືອ ໄປເມືອໄປ. ຢາກດຶງອ້າຍເມືອ ມາ ມາ ດຶງອ້າຍເມືອ. ມາຕໍ່ພີ່ນ້ອງ ມາເຮືອນໂອນກໍຊິປີ້ງປາເດ້ບັດນີ້ ປີ້ງປາແລ້ວກໍຊິຕຳໝາກຖົ່ວພີ່ນ້ອງເອີຍ. ຂອງກິນເຮົາພີ່ນ້ອງເອີຍ ຊື້ຜັກບົ່ວເຮົາມັນກໍຍັງບໍ່ທັນໄດ້ອັນນະ ມັນຫາກະຂຶ້ນນະນະ ໂອນຍັງບໍ່ທັນໄດ້ຢາກພ້າວເດັດມັນພີ່ນ້ອງ ຈັກໜ້ອຍກ່ອນ. ເທົ່ານີ້ແຫຼະຂອງກິນພີ່ນ້ອງເອີຍ ຊື້ມາໄວ້ໃຫ້ລູກສູ່ເຕົ້າກິນ. ຊື້ອັນນີ້ໃຫ້ອອໂຕ້ນີ້ອັນໜຶ່ງ ນ້ອງບອນອັນໜຶ່ງພີ່ນ້ອງ ປີ້ງຕັບກໍໃຫ້ນ້ອງບອນອັນໜຶ່ງ ອອໂຕ້ອັນໜຶ່ງພີ່ນ້ອງເອີຍ. ສະບາຍດີພີ່ນ້ອງໝົດສູ່ຜູ້ສູ່ຄົນ ມາຮອດເຮືອນຮອດຊານແລ້ວພີ່ນ້ອງເອີຍ ໄປສົ່ງນ້ອງບອນໄປໂຮງຮຽນຫັ້ນແຫຼະ ໄດ້ແຕ່ເຂົ້າພີ່ນ້ອງເອີຍ ໄປເນາະ ແນວກິນລະບໍ່ມີ ກໍເລີຍໄປຕະຫຼາດເລີຍ ກາຍໄປຕະຫຼາດເລີຍກັບນ້ອງອອໂຕ້ ແລ້ວກະຊື້ປີ້ງຊື້ຫຍັງແຫຼະ ຂະໜົມໃຫ້ທ້າວບອນນະ. FC ເຫັນໃນຄລິບມັນລະພີ່ນ້ອງເອີຍ. ໄປສົ່ງໃຫ້ລູກ ມາແລ້ວກໍຊິປີ້ງປາຕຳໝາກຖົ່ວຕໍ່ພີ່ນ້ອງ ອົ່ນກັນ. ວ່າຊິຊື້ໝາກຖົ່ວໃຫ້ວ່າ ເລາະລົງໄປຖ່າຍຄລິບກ່ອນວ່າ ເລາະລົງໄປຖ່າຍຄລິບກັບຂຶ້ນມາພັດບໍ່ເຫັນພີ່ນ້ອງເອີຍ ໝາກຖົ່ວໃຫ້ສອງມັດ. ໝາກຖົ່ວນີ້ກໍຕຳແຊບຄືກັນພີ່ນ້ອງເອີຍ ໝາກຝັກຍາວ ເຮັດແບບນີ້ເລີຍ. ລ້າງແລ້ວເດີພີ່ນ້ອງເດີ ໝາກຖົ່ວກໍໄດ້ ເອົາມາແຕ່ຕະຫຼາດເຮົາກໍລ້າງ ກິນກັບອໍໂຕ້ພີ່ນ້ອງ. ນ້ອງບອນນະ ອົ່ນບໍ່ຢາກໃຫ້ຂາດໂຮງຮຽນ ຢ້ານບໍ່ທັນໂຮງຮຽນ ກໍເລີຍຟ້າວເອົາເຂົ້າເອົານ້ຳໄປສົ່ງກ່ອນ ແນວຢາກແນວກິນໄປສົ່ງນຳຫຼັງ ເພາະວ່າໄດ້ຍິນແມ່ຄູເວົ້າ ຄືອົ່ນເວົ້າສູ່ຟັງຫັ້ນແຫຼະ ວ່ານ້ອງບອນນະກຳລັງຮຽນໄດ້ເນາະ ລາວກຳລັງຮຽນໄດ້ ລາວໄດ້ທີ 7 ທີ 8 ເພິ່ນວ່າ ດຽວນີ້ໄດ້ທີ 10 ປາຍແລ້ວ ໄດ້ທີ 11 ແລ້ວ. ອົ່ນລະກໍເລີຍໄດ້ຍິນຄູເວົ້າແນວນັ້ນ ລະກໍເລີຍແບບບໍ່ຢາກໃຫ້ລູກຂາດໂຮງຮຽນນະ ໃຫ້ລູກຕັ້ງໃຈຮຽນພີ່ນ້ອງເອີຍ ຕັ້ງອົກຕັ້ງໃຈ ພະຍາຍາມແບບບໍ່ໃຫ້ລູກຂາດ ຄືໂຮງຢູ່ໂຮງກິນບໍ່ທັນ ດຽວແມ່ໄປສົ່ງນຳຫຼັງພີ່ນ້ອງເອີຍ. ຈັກໜ້ອຍລາວເອົາຫຼິ້ນເປັນໃຫຍ່ພັດ ລາວຊິລືມການຮ່ຳການຮຽນ ລາວຊິບໍ່ຕັ້ງມົກຕັ້ງໃຈເນາະພີ່ນ້ອງເນາະ. ໂອເຄພີ່ນ້ອງເອີຍ ຄລິບນີ້ກະ ອົ່ນກະລາແລ້ວເດີພີ່ນ້ອງເດີ ພໍ້ກັນຄລິບໜ້າພີ່ນ້ອງເອີຍ. ຄລິບກິນຕ່າງຫາກພີ່ນ້ອງເອີຍ ຄລິບໄປເລາະຕະຫຼາດ ຄລິບເຮັດປີ້ງປູປີ້ງປາຕຳໝາກຖົ່ວ ກະຈົບໄປສ່ຳນີ້ກ່ອນພີ່ນ້ອງ. ພໍ້ກັນຄລິບໜ້າເດີພີ່ນ້ອງເດີ ສະບາຍດີພີ່ນ້ອງ ບາຍ.